ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງສຸກພີພີເຄ ເຊິ່ງວ່າມື້ນີ້ສຸກຈະພາທຸກຄົນໄປທ່ຽວ ໂອເຄ ເຊິ່ງວ່າຈະໄປທ່ຽວບ່ອນເລີຫັ້ນ ຕ້ອງນຳສຸກມາເລີຍ ຮັບຮອງວ່າງົດງາມ ຕື່ນຕາຕື່ນໃຈ. ວ້າວ ຊ່າງຂັບລົດ ມືກ້ອງເຈັບມື ຂັບລົດບໍ່ໄດ້. ລາວກໍເປັນຄົນຂັບລົດປະຈຳມືຂອງສຸກພີພີເຄຢູ່ແລ້ວເນາະ ແຕ່ວ່າມີຂີ້ຄ້ານເນາະ. ກໍມາເຖິງແລ້ວ ເຖິງທີ່ນັດໄປ ນັດໄວ້ນັດມາ. ນີ້ກໍທາງຂຶ້ນເນາະ ມາເດີ ຣີວິວທາງເນາະ ກໍຢາກຈະສັ່ນໜ້ອຍໜຶ່ງ. Oh my God, it's amazing. ທຸກຄົນ ແລະຕອນນີ້ສຸກກໍພາທຸກຄົນມາຮອດສວນຫິ້ງຫອມແລ້ວ. ເປັນແນວເລີງາມບໍ່? ເຊິ່ງວ່າຄວາມງົດງາມເປັນແນວເລີນັ້ນ ດຽວວິສຸກຈະພາທຸກຄົນຂຶ້ນໄປເບິ່ງທາງເທິງເລີຍ. ນຳສຸກມາເລີຍ. ຕອນນີ້ສຸກກໍໄດ້ມາຮອດທາງເທິງສວນຫິ້ງຫອມແລ້ວ ເຊິ່ງວ່າເຕັມໄປດ້ວຍບັນຍາກາດທີ່ວ່າງົດງາມຂອງຕົ້ນໄມ້ເນາະ. ດຽວວິສຸກຈະພາທຸກຄົນໄປເບິ່ງຕົ້ນໄມ້ ນຳສຸກມາເລີຍ. ງາມບໍ່? ເຮີ ຄົນເວົ້າເຮີ. ອັນນີ້ກໍຖືວ່າເປັນແຫຼ່ງທ່ອງທ່ຽວບ່ອນໜຶ່ງເນາະ ທີ່ວ່າເຮົາຈະມາທ່ອງທ່ຽວໃນມື້ສົງການບໍ ຫຼືວ່າຍາມເທດສະການຕ່າງໆ ຫຼືວ່າມື້ເລີທີ່ວ່າຢາກກິນເຫຼົ້າກິນເບຍ ພາຊູ້ພາແຟນມາກໍສາມາດມາໄດ້ເນາະ. ມີຕູບຫຼາຍຢູ່ ຄົນເວົ້າເຮີ. ອັນນີ້ກໍແມ່ນບັນຍາກາດໂດຍລວມຂອງສວນຫິ້ງຫອມ ງາມ ຖືວ່າບັນຍາກາດນີ້ດີ ດີສົມຄວນເລີຍບັນຍາກາດ. ສຸກ. ມາເດີ. ຮັກນີ້ທີ່ກົກຫິ້ງຫອມ. ດຽວມື້ເລີວ່າງໆ ແລ້ວສຸກຈະພາທີມງານຂອງສຸກມາເຮັດກິດຈະກຳ ແຕ່ວ່າມື້ນີ້ທີມງານຕິດພາລະກິດ ກໍເລີຍໄດ້ມາກັບນ້ອງສອງຄົນ. ຄົນດຽວ ມືກ້ອງປະຈຳໂຕ. ເຂົາບໍ່ຂຶ້ນກໍວ່າເຂົາ. ງາມເນາະທຸກຄົນ. ຖ່າຍຮູບງາມເດີ. ອັນນີ້ກໍຖືວ່າເປັນມຸມຖ່າຍຮູບໜຶ່ງທີ່ວ່າດີເລີຍເນາະ ສຳລັບຜູ້ທີ່ວ່າມັກຖ່າຍຮູບ ຫຼືວ່າຜູ້ທີ່ວ່າກຳລັງຈະເຮັດງານແຕ່ງເນາະ ສາມາດມາຖ່າຍຮູບເວັດດິ້ງງາມເລີຍ ເພາະວ່າມັນຈະເປັນບັນຍາກາດແບບບ້ານໆ ເພາະມັນກໍເປັນເອກະລັກຂອງແຂວງຊຽງຂວາງຢູ່ແລ້ວ ໄມ້ຫິ້ງໄມ້ແປກເນາະ. ງາມເດີ. ນີ້ ຄອຍອ້າຍຢູ່ທີ່ຕົ້ນຫິ້ງຫອມ ບົດເພງໃໝ່ຂອງວິສຸກກຳລັງຈະອອກມາໄວໆນີ້. ໂອເຄ. ແຖວນີ້ທີ່ສຸດງາມວິວ ຖາມຂ້ອຍ ຂ້ອຍມາປະຈຳ. ຖ້າເກີດວ່າຜູ້ເລີມັກຖ່າຍຮູບເນາະ ອັນນີ້ຕອບໂຈດເລີຍ ມັກຖ່າຍຮູບ ເປັນມຸມຖ່າຍຮູບທີ່ວ່າດີເລີຍ. ນີ້ສົມມຸດ ອັນນີ້ຖືວ່າເປັນມຸມຖ່າຍຮູບທີ່ວ່າ ລົມພັດເຢັນດີເດີທຸກຄົນ. ໝາຍເລກ SM1 ຜູ້ເຂົ້າປະກວດພາຍໂຕລາວປີ 3000 ເຊິ່ງສົ່ງເຂົ້າປະກວດໂດຍບໍລິສັດໄມ້ຈີມແຂ້ວມືສອງຈຳກັດຜູ້ດຽວ. ແຮມ ສະບາຍດີທຸກຄົນ ຕອນນີ້ສຸກຢູ່ທີ່ສະລອຍນ້ຳຂອງສວນອີ່ຫອມ ງາມບໍ່? ອັນນີ້ເນາະກໍແມ່ນສະນ້ຳຂອງສວນອີ່ຫອມ ຄື ແຕ່ວ່າເພິ່ນຍັງບໍ່ທັນປ່ອຍນ້ຳເທື່ອເນາະ ເວລາທີ່ວ່າຮອດຍາມບຸນສົງການແລ້ວເພິ່ນຈະປ່ອຍນ້ຳ ແລ້ວຖ້າຮອດເມື່ອແລ້ວດຽວສຸກພາມາອີກ ເບິ່ງບັນຍາກາດຮອບໆເລີຍ. ຖືວ່າຍັງບໍ່ທັນເສັດສິ້ນເນາະ ຖ້າເສັດສິ້ນມື້ໃດຢ່າລືມມາຫາກັນເດີ. ໂອ້ ມີສະໄລເດີ ລື່ນຜູ້ນ້ອຍ ຄືກັນລື່ນເດ້ລູກ. ງາມເດີ ໜາວ ອາກາດຊຽງຂວາງ ໜາວ. ສຸກ. ທະແນນ ເປັນແນວໃດທຸກຄົນ ທີ່ສຸກພາທ່ຽວໃນມື້ນີ້ ມັນອາດຈະບໍ່ມີຫຍັງຫຼາຍເນາະ ກໍເລີຍວ່າຄລິບມັນອາດຈະສັ້ນໜ້ອຍໜຶ່ງ ເນື່ອງຈາກວ່າສະຖານທີ່ທ່ອງທ່ຽວມັນມີແຕ່ຕົ້ນໄມ້ຫິ້ງ ຊິງສະເຢີໄປທາງເລີກໍແມ່ນຕົ້ນໄມ້ຫິ້ງ ກໍເລີຍແບບ ແຕ່ວ່າບັນຍາກາດນີ້ໂຄດໂຣແມນຕິກ ແລະຕອນນີ້ກໍຮູ້ສຶກວ່າໜາວຫຼາຍເນາະ ວິສຸກກໍເອົາສ່ຳນີ້ກ່ອນ ແລ້ວຄລິບໜ້າຄ່ອຍມາພົບກັບວິສຸກໃໝ່ ສຳລັບຄລິບນີ້ເອົາສ່ຳນີ້ກ່ອນ ແລ້ວຢ່າລືມກົດໄລ ກົດແຊ ກົດກະດິ່ງກິ້ງໆ ເພື່ອເປັນກຳລັງໃຈໃຫ້ວິສຸກເຮັດຄລິບຕໍ່ໄປເດີ ຊ່ວຍເປັນກຳລັງໃຈໃຫ້ເດັກນ້ອຍບ້ານນອກບ້ານນາ ຂໍໃຫ້ຮອດ 1000 ຊັບສະໄຄຣບ໌ໄວໆ ແລ້ວວິສຸກຈະມີຂອງມາແຈກ ເຊິ່ງຈະເປັນອັນເລີນັ້ນ ຂໍໃຫ້ຮອດ 1000 ໄລເນາະ ແລະກໍ 1000 ຊັບສະໄຄຣບ໌ ເຊິ່ງວ່າຕອນນີ້ເຮົາກໍໄດ້ 100 ຂໍທຸກຄົນ ຂໍໃຫ້ຮອດ 1000 ໄປລະ ບາຍບາຍ ໜາວ ດຽວວິສຸກຂໍຕົວໄປນຸ່ງເຄື່ອງກ່ອນ ບໍ່ໄຫວ ກັບເພື່ອນກ່ອນ. ຟັງສຽງລົມ ໂອ້ໂຫ.